ເຄ ພໍດີເຮົາກຳລັງຊິ ເມື່ອກີ້ນີ້ເຮົາໃຫ້ເຮັດກິດຈະກຳເນາະ ຕອນນັ້ນຊ່ວງອາຈານເຂົ້າມາ ແລ້ວແມ່ນເຮົາໃຫ້ເຮັດກິດຈະກຳກ່ຽວກັບລາຍງານຄວາມຄືບໜ້າ ແລ້ວໂຕນີ້ແມ່ນໂຕທີ່ເຮົາແຊນີ້ແມ່ນຕົວຢ່າງຊື່ໆເນາະ ມັນບໍ່ໄດ້ຖືກດອກ ຕ່າງແຕ່ວ່າເຮົາເອົາມາເປັນໂຕສົມມຸດຖານຊື່ໆທີ່ເຮົາຈະໃຊ້ ແລ້ວອາຈານໄຊຖາວອນກັບອາຈານອະລຸນ ເພິ່ນຊິແລກປ່ຽນເນາະ ວ່າຖ້າສົມມຸດວ່າໂຕຊີ້ວັດຂອງເຮົາອອກມາໃນຮູບແບບນີ້ ເຮົາຊິໃຫ້ຄຳເຫັນແນວໃດເນາະ ໃນແຕ່ລະໂຕ. ໂອເຄ ອັນນີ້ສັງລວມຄືນໃຫ້ອາຈານສຸຂັນໜ້ອຍໜຶ່ງ ໂດຍເຊີນເລີຍອາຈານໄຊຖາວອນ. ໂອເຄເນາະ ຄັນຊັ້ນນີ້ ໂດຍ ຊິບໍ່ລະອຽດປານໃດເນາະ ຄັນຊັ້ນນີ້ຊິຂໍອ່ານໜ້ອຍໜຶ່ງເນາະ ກ່ຽວກັບການຂຽນເນາະ. ໂອເຄ ໂດຍ ຄັນຊັ້ນແບບນີ້ ຈາກຜົນການປະເມີນເນາະ ໂດຍການເຂົ້າຮ່ວມສັງເກດການສອນຂອງຄູເນາະ ຈາກຄູກຸ່ມຕົວຢ່າງນີ້ 158 ຄົນເນາະ ຍິງນີ້ແມ່ນ 80 ຄົນ ຊາຍນີ້ 78 ຄົນເນາະ ຈາກຄູທັງໝົດນີ້ 176 ຄົນ ຍິງ 90 ຄົນ ຊາຍ 86 ຄົນເນາະ. ຜົນຂອງການປະເມີນໄດ້ດັ່ງນີ້ເນາະ ໜຶ່ງເນາະ ກໍຄືໂຕຊີ້ວັດໂຕທີໜຶ່ງເນາະ ໂຕນີ້ເນາະ ເປີເຊັນຂອງຄູເນາະ ທີ່ໄດ້ນຳໃຊ້ຄວາມຮູ້ ແລະ ທັກສະທີ່ໄດ້ຮັບຈາກການເສີມສ້າງຄວາມສາມາດປີທີໜຶ່ງ ເທົ່າກັບ 30 ເປີເຊັນເນາະ ທຽບໃສ່ 30 ເປີເຊັນເນາະ ໃນນັ້ນມີຍິງນີ້ 18 ເປີເຊັນ ຊາຍນີ້ 12 ເປີເຊັນເນາະ ທຽບໃສ່ເປົ້າໝາຍລວມແມ່ນ 75 ເປີເຊັນເນາະ. ຈາກຕົວເລກດັ່ງກ່າວນີ້ ສາມາດເຫັນໄດ້ວ່າຄູໄດ້ນຳໃຊ້ຄວາມຮູ້ຄວາມສາມາດຈາກການເສີມສ້າງຄວາມສາມາດໄດ້ລະດັບຄາດໝາຍເນາະ. ຄັນຊັ້ນ ແຜນໃນຕໍ່ໜ້າເນາະ ກະຈະສູ້ຊົນ ຄູຕ້ອງສູ້ຊົນບໍ່ໃຫ້ຫຼຸດເຖິງ 45 ເປີເຊັນ. ໂຕນັ້ນແມ່ນໂຕຊີ້ວັດໂຕທີໜຶ່ງເນາະ. ໂຕຊີ້ວັດທີສອງເນາະ ໂຕຊີ້ວັດໂຕທີສອງນີ້ແມ່ນ ຄູໄດ້ນຳໃຊ້ວິທີການສອນທີ່ເນັ້ນນັກຮຽນເປັນໃຈກາງ ແລະ ນຳໃຊ້ພາສາເຜົ່າ ພາສາໂດຍສະເພາະແມ່ນພາສາແມ່ເຂົ້າໃນການຮຽນເນາະ. ປີທີໜຶ່ງເທົ່າກັບ 40 ເປີເຊັນເນາະ ຍິງ 25 ເປີເຊັນ ຊາຍນີ້ 15 ເປີເຊັນ ທຽບໃສ່ເປົ້າໝາຍລວມແມ່ນ 75 ເປີເຊັນ. ສັງເກດເຫັນວ່າຈຳນວນຄູທີ່ໄດ້ຮັບການຈັດຕັ້ງເນາະ ການຮຽນການສອນແບບເອົານັກຮຽນເປັນໃຈກາງ ການນຳໃຊ້ພາສາແມ່ເຂົ້າໃນການຮຽນການສອນນີ້ໄດ້ລະດັບຄາດໝາຍເນາະ. ໃນ 2 ປີຕໍ່ໜ້າເນາະ ຄູຈະຕ້ອງໄດ້ສູ້ຊົນບໍ່ໃຫ້ຫຼຸດ 35 ເປີເຊັນ. ເຈົ້າ ໂຕນັ້ນແມ່ນຂຽນຄ່າວໆແບບນັ້ນກ່ອນເນາະ. ໂດຍ ຍັງບໍ່ໄດ້ລະອຽດປານໃດ ໝົດເທົ່ານັ້ນນະ. ໂດຍ ຂອບໃຈ. ເຮົາອາດຈະແມ່ນໄປຕໍ່ຂອງອາຈານລຸນເນາະ ແລ້ວເຮົາຊິສັງລວມ ແລ້ວເຮົາຊິສັງລວມນຳກັນ. ໂດຍ ອາຈານອະລຸນ ເຊີນເລີຍເດີ. ໂຕນີ້ແມ່ນອາຈານເວົ້າເລື່ອງ ຕະກີ້ກໍບໍ່ເຂົ້າໃຈດີເນາະ ເວົ້າເລື່ອງອັນນ່າ ເຮົາຈະຕີລາຄາເບິ່ງວ່າເປີເຊັນເນາະ ຢູ່ໃນອັນນ່າ ການປະຕິບັດ ແລ້ວການປະເມີນຂອງຄູ ຂອງນາຍຄູເນາະ ຈາກຜູ້ສັງເກດຫັ້ນນະ ເຫັນວ່າເຮົາຈະເບິ່ງໂຕຄືອາຈານນັ້ນສົ່ງໃຫ້ນີ້ເນາະ ມັນແບບວ່າ 75 ເປີເຊັນເນາະ ໂຕຢູ່ໃນຂໍ້ທີສາມນີ້ ມັນເວົ້າເລື່ອງຄູນຳໃຊ້ຄວາມຮູ້ ທັກສະໃນການສຶກສາລະຫວ່າງວັດທະນະທຳ ການສຶກສາກ່ຽວກັບສິດທິເດັກນີ້ແມ່ນໂຕ 75 ເປີເຊັນເນາະ ແລ້ວກໍມີຄວາມເຫັນຕໍ່ກັບໂຕນີ້ແນວໃດຫັ້ນນະເນາະ ເຈົ້າອາຈານ. ໂດຍ ຄັນມາເບິ່ງແລ້ວນີ້ ຕໍ່ກັບເຫດຜົນທີ່ວ່ານາຍຄູເຮັດບໍ່ທັນໄດ້ຫັ້ນເນາະ ກໍມັນກໍຍັງມີອັນຫຼາຍເຫດຜົນເນາະ ໂດຍສະເພາະແມ່ນຕໍ່ກັບອັນນ່າ ເວົ້າເລື່ອງການ ນີ້ກໍບໍ່ໄດ້ໄປສຳຫຼວດຕົວຈິງເນາະ ແລ້ວກໍມີແຕ່ຜ່ານມານີ້ລົງຕິດຕາມເບິ່ງ ໄປຢ້ຽມຢາມນາຍຄູ ແລ້ວກໍໄປຢ້ຽມເບິ່ງການສອນຂອງເຂົາເຈົ້າຫັ້ນນະເນາະ. ໂດຍ ແລ້ວມາເບິ່ງແລ້ວນີ້ ອັນທີໜຶ່ງນີ້ແມ່ນຕໍ່ກັບເວົ້າເລື່ອງສິດທິເດັກ ແລ້ວກໍການປົກປ້ອງສິດທິເດັກນີ້ນະເນາະ ແລະ ອັນ ກໍຫຼາຍໂຮງຮຽນແຫຼະ ເຂົາຍັງບໍ່ທັນເຂົ້າໃຈຕໍ່ກັບກົດໝາຍສິດທິເດັກນີ້ ມາເບິ່ງແລ້ວນະ ຄັນຊັ້ນເຮັດໃຫ້ຄວາມເອົາໃຈໃສ່ຂອງຄູຕໍ່ກັບເດັກນີ້ ຍັງບໍ່ທັນໄດ້ດີເນາະ. ສອງມານີ້ກໍມີອັນ ຄູບາງຄົນແມ່ນອັນ ຄືອັນໄປເຫັນຕົວຈິງຢູ່ນ້ຳຂອງນ້ອຍ ແມ່ນລູກຂອງອັນນາຍຄູນີ້ນະ ຂີ້ດື້ເນາະ ໄປນຳແມ່ແລ້ວແມ່ນເວລາອັນນີ້ແມ່ນຊົນເຜົ່າແຫຼະເນາະ ເພິ່ນໄປແລ້ວແມ່ນໄປຕີຮອດນັກຮຽນຫັ້ນນະ ແມ່ກໍຄຸມບໍ່ໄດ້ ຫຼືແນວໃດ ຕີນັກຮຽນ ເຮັດໄປມາໃຫ້ນັກຮຽນນີ້ບໍ່ຢາກມາໂຮງຮຽນ ຈັ່ງຊີ້ນີ້. ເຫັນວ່າຄັນເປັນແນວນີ້ນີ້ ເວົ້າເລື່ອງອັນນ່າ ການສຶກສາລະຫວ່າງສິດທິເດັກນີ້ກໍຖືວ່າບໍ່ໄດ້ດີແຫຼະ ນັກຮຽນກໍ ຖ້າປະເມີນໄປກໍຖືວ່າບໍ່ໄດ້ເນາະ ມັນຈະບໍ່ໄດ້ຕາມຄວາມຄາດຫວັງຂອງເຮົາຫັ້ນນະ. ແລະ ຕໍ່ກັບອັນຂໍ້ທີສີ່ນີ້ແມ່ນອັນ ຄູໄດ້ນຳໃຊ້ຄວາມຮູ້ທັກສະກ່ຽວກັບຄວາມສະເໝີພາບທາງເພດ ແລະ ກໍການມີສ່ວນຮ່ວມຂອງນັກຮຽນນີ້ ໂຕນີ້ແມ່ນມາເບິ່ງແລ້ວຢູ່ ສຳລັບນັກຮຽນໃນເມືອງແທ້ແມ່ນສ່ວນຫຼາຍກໍເຮັດໄດ້ດີໂຕນີ້ນະ ແຕ່ວ່ານັກຮຽນຢູ່ເຂດນອກເນາະ ກໍຍັງມີຄວາມຫຍຸ້ງຍາກຢູ່ເນາະ. ເຮົາມາເບິ່ງການມີສ່ວນຮ່ວມນີ້ແມ່ນຈະເວົ້າເລື່ອງການຈັດກິດຈະກຳອັນນອກຫຼັກສູດນະ ຈະເປັນການສະແດງວັນນະຄະດີຂອງໂຮງຮຽນຊີ້ນະເນາະ ຄືອັນຢູ່ບ້ານທົ່ງລາດ ສ່ວນຫຼາຍແມ່ນຜູ້ຍິງເນາະ ຜູ້ຊາຍແມ່ນຈັກວ່າໜ້າອາຍບໍ່ ຫຼືວ່າແນວໃດຫັ້ນນະ ຖືວ່າຍາກສຸດທີ່ເຮົາຈະອັນໃຫ້ເຂົາມີສ່ວນຮ່ວມນຳໃນໂຕນີ້ນະ. ເບິ່ງແລ້ວນີ້ ຈະເຮັດໃຫ້ເປີເຊັນໃນການອັນນ່າ ນຳໃຊ້ທັກສະໂຕນີ້ແມ່ນກໍບໍ່ໄດ້ດີຫັ້ນແຫຼະ ໂຕນີ້ນະ. ຄັນຊັ້ນຕໍ່ໜ້ານີ້ເຮົາຈະຕ້ອງໄດ້ມີການໄດ້ຊຸກຍູ້ ຫຼືວ່າຕ້ອງໄດ້ອັນນ່າ ສຶກສາອົບຮົມແນວຄິດຂອງເຂົາເຈົ້າຕື່ມໃຫ້ມັນຫຼາຍແຫຼະໂຕນີ້ນະ ເພື່ອໃຫ້ມັນໄດ້ຕາມຄາດໝາຍທີ່ເຮົາວາງໄວ້. ໂຕນີ້ຄັນນັກຮຽນບໍ່ມີຄວາມກ້າຫານກໍຍາກເນາະ ເຮັດໃຫ້ອັນນ່າ ການມີສ່ວນຮ່ວມຂອງອັນ ຕໍ່ກັບບົດຮຽນ ຫຼືວ່າບໍ່ກ້າສະແດງອອກ. ບາງຄົນນີ້ຄືອັນ ສ່ວນຫຼາຍນັກຮຽນຊົນເຜົ່າເນາະ ຄືອັນຢູ່ບ້ານນ້ຳໂລະນີ້ແມ່ນ ຈົບ ປ.5 ນີ້ ຊິເວົ້ານຳຄູພາສາລາວກໍບໍ່ຢາກເວົ້າແນວນັ້ນຫັ້ນນະ ບໍ່ກ້າແນວໃດ ເປັນແນວນັ້ນແຫຼະ. ໂດຍ ເຈົ້າ. ໂອເຄ ມີແຕ່ແນວນັ້ນແຫຼະ ເຈົ້າ ແລກປ່ຽນ. ໂດຍ ຂອບໃຈອັນອາຈານອະລຸນເນາະ ກັບອາຈານໄຊຖາວອນ. ດຽວອັນນ່າ ເຮົາຊິມາເບິ່ງນຳກັນ ອັນ ເຮົາຄິດວ່າຂໍ້ມູນບາງສ່ວນອາຈານໄດ້ເວົ້າອອກມາແລ້ວເນາະ ແຕ່ວ່າບາງສ່ວນມັນອາດຈະລະອຽດເກີນໄປທີ່ເຮົາຈະໃສ່ຢູ່ໃນນີ້. ອັນໂຕນີ້ເຮົາຊິມາເບິ່ງນຳກັນ ຄືໃນອັນນ່າ ຂໍ້ມູນທີ່ອັນອາຈານເວົ້າເນາະ ໂຕບາງສ່ວນໂຕນັ້ນມັນກະມີຄວາມສຳຄັນ ເຊິ່ງວ່າເຮົາຈະໄດ້ເອົາໄປໃສ່ໃນບົດລາຍງານໃຫຍ່ ເຊິ່ງອັນນີ້ເປັນໜຶ່ງໃນແບບຢ່າງເດີ ບໍ່ໄດ້ໝາຍຄວາມວ່າມັນຈະສົມບູນແບບເດີ. ອັນ ຄືໃຫ້ມັນສັ້ນກະທັດຮັດ ແລ້ວມັນຕອບໂຈດ ຄືອັນນີ້ແມ່ນເຮົາຍົກຕົວຢ່າງເນາະ ຍົກຕົວຢ່າງວ່າມັນເປັນບົດລາຍງານຂອງອັນ ບົດລາຍງານຂອງປີເນາະ ແລ້ວບັດນີ້ແມ່ນເຮົາຊິໃຫ້ຄຳເຫັນຢູ່ໃນນີ້ ເຮົາເຫັນລະ ໃນປະຈຳປີເນາະ ໃນປີໜຶ່ງ ອັນທີ່ເຮົາໄປເກັບ ອັນນີ້ຍົກຕົວຢ່າງຊື່ໆເດີ ອັນໃນປີໜຶ່ງທີ່ວ່າເຮົາໄປເກັບມາ ແລ້ວເຮົາເກັບມາໄດ້ນີ້ ເຮົາໄດ້ 9 ເປີເຊັນ ເວລາເຮົາສະເລ່ຍລະ ເຮົາໄດ້ 9 ເປີເຊັນ ແລ້ວແຜນປະຈຳປີຂອງເຮົາຫັ້ນແມ່ນ 30 ເປີເຊັນ ເຊິ່ງຢູ່ໃນນີ້ເນາະ ຄຳເຫັນທີ່ເຮົາໃສ່ກໍຄືແຈ້ງໆເລີຍວ່າມັນຫຼຸດຄາດໝາຍເນາະ ວ່າຄືອັນນ່າ ຫຼຸດຄາດໝາຍທີ່ຕັ້ງໄວ້ເນາະ ຫຼາຍເຖິງ 21 ເປີເຊັນເນາະ ຈາກ 30 ເປີເຊັນ ເຮົາໄປເກັບມາໄດ້ນັ້ນແຕ່ 9 ເປີເຊັນເນາະ ອີງໃສ່ການສັງເກດການ ຫ້ອງສອນພາສາລາວ. ເຊິ່ງຢູ່ໃນນີ້ເຮົາສາມາດໃສ່ໄດ້ເນາະ ເຫດຜົນຢູ່ໃນນີ້ກໍຄື ເນື່ອງຈາກ ອັນນີ້ຕົວຢ່າງເນາະ ເອົາຕາມທີ່ວ່າເຮົາໄດ້ເນາະ ເນື່ອງຈາກວ່າສະພາບ ເຮົາສາມາດໃສ່ເລື່ອງຂອງໄພທຳມະຊາດເນາະ ເຮັດໃຫ້ເຮົາບໍ່ສາມາດລົງສະໜາມໄປເກັບຂໍ້ມູນຄົບຖ້ວນຕາມຕົວເລກໄດ້. ນີ້ມາເຮົາກໍໃສ່ວ່າຄູບາງຄົນເນາະ ລະຫວ່າງບາງທ່ານກໍໄດ້ເນາະ ເພິ່ນເຮັດໄດ້ດີຢູ່ໃນນີ້ ກໍຄື ແຕ່ວ່າຕົວເລກມັນ ເຮົາເຫັນແລ້ວວ່າມັນຫຼຸດຄາດໝາຍ ຢູ່ໃນນີ້ກໍຄືຄູບາງຄົນຍັງບໍ່ທັນໝັ້ນໃຈ ໃນການສ້າງເຄື່ອງມືການສອນແບບສ້າງສັນ. ອັນນີ້ຍ້ອນວ່າອາດຈະແມ່ນເປັນການສອນແບບໃໝ່ທີ່ເພິ່ນຍັງບໍ່ທັນລຶ້ງກໍໄດ້. ເຮົາກໍໃສ່ໃນຕໍ່ໜ້າກໍຄື ອັນນີ້ປະມານນີ້ອາຈານ ຄື ຄືຢາກໃຫ້ມັນສັ້ນເນາະ ແລ້ວມັນກວມເນື້ອໃນທີ່ເຮົາໃສ່ ຄືໜຶ່ງ ຢາກຮູ້ວ່າເຮົາໄດ້ວິເຄາະບໍ່ ການວິເຄາະຢູ່ໃນນີ້ກໍຄືແມ່ນເຮົາເຫັນແລ້ວວ່າຕົວເລກທີ່ເຮົາຕັ້ງກໍຄື 30% ແລ້ວບາດນີ້ໂຕທີ່ເຮົາເກັບມາໄດ້ ອັນນີ້ແມ່ນເປັນຕົວຢ່າງຊື່ໆເດີ ຍ້ອນວ່າເຮົາເກັບມາໄດ້ມີແຕ່ສີ່ທ່ານບໍເນາະ ໂຕນີ້ແມ່ນຕົວເລກຈາກຂອງ LSDA ເຊິ່ງວ່າຖ້າແນ່ນອນແຫຼະ ຖ້າຈຳນວນໃນຄູທີ່ເຮົາເກັບມາໄດ້ຈຳນວນມັນຫຼາຍຂຶ້ນບໍ່ ຫຼືວ່າຜົນມັນອອກມາຫຼາຍ ແຕ່ຕົວເລກມັນກໍຊິຕ່າງໄປເນາະ ແຕ່ອັນນີ້ເຮົາເວົ້າໃນກໍລະນີວ່າເອົາໂຕນີ້ມາເປັນຕົວຢ່າງຊື່ໆ ຄືຄຳເຫັນທີ່ເຮົາຈະໃສ່ຢູ່ໃນນີ້ ອາຈານເຫັນໂຕເຮົາແຊບໍ່? ບໍ່ແຈ້ງຕິ ມົວໆ ໄປ ບໍ່ ໂອເຄ ດຽວເຮົາສົ່ງໃຫ້ທາງອັນ ເຮົາສົ່ງໃຫ້ອາຈານຄຳຜັນເນາະ ໃຫ້ອາຈານຄຳຜັນຊ່ວຍສົ່ງຕໍ່. ຄືຢູ່ໃນນີ້ເຮົາຢາກໃຫ້ມັນສັ້ນເນາະ ເນື້ອໃນທີ່ອາຈານໄດ້ເວົ້າເນາະ ທັງອາຈານໄຊຖາວອນ ແລ້ວກະທັງອາຈານອະລຸນໄດ້ແລກປ່ຽນໃຫ້ຟັງນະ ເນື້ອໃນໂຕນັ້ນຫັ້ນດີເນາະ ແຕ່ວ່າເຮົາບໍ່ສາມາດທີ່ຈະເອົາມາໃສ່ໃນຫ້ອງຄຳເຫັນນີ້ໄດ້ຄົບໝົດທຸກອັນ ເພາະວ່າບໍ່ຊັ້ນມັນຈະກາຍເປັນຍາວໂພດ. ເຊິ່ງວ່າເນື້ອໃນທີ່ອາຈານເວົ້ານີ້ ໂຕນີ້ແມ່ນໃຫ້ເຮົາໄປໃສ່ໃນບົດລາຍງານໃຫຍ່ນະ ເຊິ່ງຢູ່ໃນຫ້ອງຕາຕະລາງໂຕນີ້ ເພາະວ່າມັນເປັນລະບົບຕິດຕາມປະເມີນຜົນ ສະນັ້ນແມ່ນເຮົາຈະຂຽນໃສ່ໃນຫ້ອງຕາຕະລາງຊື່ໆ ແລ້ວຢູ່ໃນຫ້ອງຕາຕະລາງຢູ່ໃນນີ້ ເຮົາຈະຂຽນໃຫ້ມັນສັ້ນກະທັດຮັດ ແລ້ວມັນເປັນການວິເຄາະຫຼາຍທີ່ສຸດເນາະ. ຄືຢູ່ໃນນີ້ຖ້າເຮົາເຫັນເນາະ ມັນຈະມີກໍຄືເວົ້າເລື່ອງຂອງການຫຼຸດຄາດໝາຍເນາະ. ຍົກຕົວຢ່າງ ອັນນີ້ເຮົາຊິໃສ່ໃຫ້ເບິ່ງເນາະ ເປັນສີ ຄືເຮົາໃສ່ວ່າການຫຼຸດຄາດໝາຍທີ່ຕັ້ງໄວ້ເນາະ ຄືຄວາມໝາຍວ່າເຮົາເຫັນແລ້ວວ່າຕົວເລກທີ່ເຮົາຕັ້ງໄວ້ແມ່ນ30% ແລ້ວຈຳນວນທີ່ເຮົາເກັບມາແທ້ໆໃນປີນັ້ນເນາະ ໃນປີ ໝົດປີເລີຍນີ້ ມັນບວກອອກມາແລ້ວ ຫຼືວ່າມັນໄລ່ອອກມາແລ້ວ ມັນມີແຕ່9%. ສະນັ້ນແມ່ນໃນການຂຽນຂອງເຮົາ ມັນກໍຈະຕ້ອງຂຽນໄດ້ວ່າ ເຮົາເຫັນແລ້ວວ່າມັນຫຼຸດເນາະ ຫຼຸດເທົ່າໃດ ຫຼຸດຄາດໝາຍທີ່ຕັ້ງໄວ້ຫຼາຍເຖິງ21%ເນາະ ອີງໃສ່ການສັງເກດຫ້ອງສອນພາສາລາວ. ຄວາມໝາຍກໍຄື ເຮົາເອົາຄະແນນຕົວນີ້ມາແຕ່ໃສເນາະ ກໍຄືເຮົາເອົາມາຈາກແບບຟອມຫັ້ນແຫຼະ ແລ້ວເຮົາຮູ້ແລ້ວວ່າມັນແມ່ນມາຈາກແບບຟອມທີ່ອີງໃສ່ການສັງເກດຫ້ອງສອນພາສາລາວ ເຮົາກໍໃສ່ຕົວນີ້ເຂົ້າໄປໜ້ອຍໜຶ່ງເນາະ ໃຫ້ຮູ້ວ່າຕົວເລກນີ້ມາແຕ່ໃສ. ແລ້ວຫຼັງຈາກນັ້ນເຮົາກໍໃສ່ວ່າຍ້ອນຫຍັງມັນຈຶ່ງໜ້ອຍ ບາດນີ້ນະ ເຮົາກໍໃສ່ເຫດຜົນວ່າເນື່ອງຈາກເນາະ ເນື່ອງຈາກສະພາບໄພທຳມະຊາດເນາະ ເຮັດໃຫ້ເຮົາບໍ່ສາມາດເກັບກຳຂໍ້ມູນໄດ້ຕາມຈຳນວນໄດ້ເນາະ. ຕົວນີ້ອາດຈະຂະຫຍາຍຄຳເວົ້າໜ້ອຍໜຶ່ງໄດ້ ວ່າບໍ່ສາມາດເກັບກຳຂໍ້ມູນໄດ້ຕາມຈຳນວນ. ແລ້ວຫຼັງຈາກນັ້ນເຮົາກໍໃສ່ຄູບາງສ່ວນເນາະ ຫຼືຄູບາງຄົນ ຍັງບໍ່ໝັ້ນໃຈໃນການສ້າງສື່ ໃນການສ້າງເຄື່ອງມືການສອນແບບສ້າງສັນ ໃຫ້ເຫດຜົນ ຍ້ອນວ່າເປັນການສອນແບບໃໝ່ທີ່ຍັງບໍ່ເຄີຍໃຊ້ ຫຼືວ່າບໍ່ເຄີຍໃຊ້ມາກ່ອນກໍໄດ້. ອັນນີ້ເຮົາຂຽນລວກໆເດີ ບໍ່ທັນໄດ້ລຽງຄຳດີໆ. ແລ້ວຫຼັງຈາກນັ້ນໃຫ້ເຮົາໃສ່ເຫດຜົນໃນຕໍ່ໜ້າ ກໍຄື ເຮົາຮູ້ແລ້ວວ່າຄູເນາະ ເພິ່ນຍັງສອນບໍ່ທັນໄດ້ໃຊ້ຕົວນີ້ ເພິ່ນບໍ່ທັນມີຄວາມໝັ້ນໃຈ. ສະນັ້ນໃນຕໍ່ໜ້າເຮົາກໍຊິຊ່ວຍເພິ່ນໃຫ້ມີຄວາມໝັ້ນໃຈຫຼາຍຂຶ້ນ ໂດຍວ່າໃນຕໍ່ໜ້າທີມງານເນາະ ຈະມີການໄປຕິດຕາມ ແລະກະແນະນຳຢ່າງໃກ້ຊິດ ຢ່າງໜ້ອຍສາມຄັ້ງ ຫຼັງຈາກຝຶກອົບຮົມສຳເລັດ. ປະມານນີ້. ອັນນີ້ຄືເນາະ ອັນນີ້ກໍຄື ຫຼືວ່າເຮົາອາດຈະເສີມໃສ່ກໍໄດ້ເນາະ ວ່າໃນຕໍ່ໜ້າໃນການເກັບກຳຂໍ້ມູນເຮົາຊິເຮັດແນວໃດ ອາດຈະມີ ຈະຕ້ອງມີການເດີນທາງໄປບໍ່ ອີ່ຫຍັງຊີ້ ເຮົາກໍໄດ້ວ່າເຮົາຊິເຮັດວິທີໃດ. ເຊິ່ງໂຕນີ້ຢູ່ໃນນີ້ ເອົາແທ້ໆ ມັນກໍຈະມີຢູ່ປະມານສາມສີ່ປະໂຫຍກ ແລ້ວມັນກະສຳເລັດເນາະ ສຳລັບຄຳເຫັນ ຄືເຮົາບໍ່ໃສ່ຫຼາຍເກີນໄປ ແຕ່ວ່າໂຕເນື້ອໃນຫຼາຍໆ ທີ່ເຮົາຈະໃສ່ຈຳນວນເທົ່ານັ້ນເທົ່ານີ້ຫຍັງຊີ້ນະ ຫຼືວ່າເວົ້າເຫດຜົນຍາວໆ ໂຕນັ້ນ ເຮົາກໍເອົາໄປໃສ່ຢູ່ໃນບົດລາຍງານໃຫຍ່ ເຊິ່ງມັນເປັນໂຕຂະຫຍາຍມາຈາກບົດລາຍງານໂຕນີ້ເນາະ ເຮົາກໍແຄ່ຂະຫຍາຍຄຳເວົ້າໃຫ້ມັນຫຼາຍຂຶ້ນໃນໂຕທີ່ເຮົາຊິໄປໃສ່ໃນບົດລາຍງານໃຫຍ່. ປະມານນີ້ ອາຈານພໍນຳທັນກັນບໍ່ອາຈານ? ໂອເຄ ມີຫຍັງຢາກແລກປ່ຽນນຳກັນບໍ່ອາຈານ? ຂໍແລກປ່ຽນໜ້ອຍໜຶ່ງຕໍ່ກັບຄຳເຫັນນີ້ເນາະ ເຮົາສັງເກດໄດ້ແມ່ນ ເມື່ອມັນເປັນບັນຫາມັນມາແລ້ວ ແລ້ວແຜນຂອງເຮົານີ້ແມ່ນຈະແກ້ໄຂໂຕຄຳເຫັນໂຕນີ້ເນາະ ອາຈານເນາະ. ໂດຍ ອາຈານຂະຫຍາຍຄຳເວົ້າຕື່ມໄດ້ບໍ່? ເຮົາບໍ່ໝັ້ນໃຈວ່າເຮົາຊິເຂົ້າໃຈອັນດຽວກັນບໍ່? ຄວາມໝາຍອາຈານໝາຍເຖິງແນວໃດ? ຄວາມໝາຍ ໝາຍຄວາມວ່າ ເມື່ອເຮົາເບິ່ງຕົວຊີ້ວັດແລ້ວເນາະ ຖືວ່າມັນບໍ່ໄດ້ຕາມຄວາມຄາດຫວັງຂອງເຮົາຫັ້ນນະ. ໂດຍ ແລະເຮົາລະມີຄຳເຫັນເນາະ ຄຳເຫັນນີ້ ເພື່ອຈະເປັນແຜນການປະຕິບັດໃນຕໍ່ໜ້າບໍ່? ໂອເຄ ດີເນາະ ຄຳຖາມອາຈານ. ໂຕນີ້ເຮົາອະທິບາຍກ່ອນວ່າຈຸດປະສົງຂອງໂຕນີ້ນະ ມັນແມ່ນໜຶ່ງໃນລະບົບຂອງການຕິດຕາມ ແລະ ປະເມີນຜົນເນາະ ຂອງ PCF. ເຊິ່ງວ່າໂຕນີ້ເຮົາຂຽນພາຍໃນໂຄງການຂອງເຮົາ ແຕ່ເຮົາຈະໄດ້ແລກປ່ຽນໃຫ້ກັບທາງ PCF ແລ້ວກໍຈະຕ້ອງໄດ້ເອົາໄປໃຫ້ຫ້ອງການໃຫຍ່ເບິ່ງນຳ. ສະນັ້ນ ຄົນທີ່ຈະອ່ານຄຳເຫັນເນາະ ເພິ່ນຈະບໍ່ເຄີຍຢູ່ນຳ ເພິ່ນຈະບໍ່ໄດ້ມາຢູ່ພື້ນທີ່ນຳເຮົາ. ສະນັ້ນແມ່ນເຮົາຊິຂຽນແນວໃດໃຫ້ມັນສັ້ນກະທັດຮັດ ແລະ ໄດ້ໃຈຄວາມທີ່ເພິ່ນຈະເຂົ້າໃຈນຳເຮົາໄດ້. ເພາະວ່າເຮົາຢູ່ພື້ນທີ່ ເຮົາຈະເຂົ້າໃຈຫຼາຍເນາະ ແລ້ວຂໍ້ມູນເຮົາຫຼາຍແຮງ ແລ້ວເຮົາຮູ້ວ່າມັນເປັນແນວໃດ ມັນເປັນໄປມາແນວໃດ. ເຊິ່ງວ່າໂຕນີ້ມັນຈະເປັນໂຕຊ່ວຍໃຫ້ເຮົາ ຄືເຮົາຫຍໍ້ເນາະ ເຮົາຫຍໍ້ແຜນທີ່ເຮົາມີວ່າເຮົາຊິໄປເຮັດວຽກແນວໃດກັບຊຸມຊົນ ຫຼັງຈາກທີ່ເຮົາຮູ້ແລ້ວວ່າມັນມີສິ່ງທ້າທາຍບາງຢ່າງເກີດຂຶ້ນ ຫຼືວ່າມັນມີຜົນສຳເລັດເກີດຂຶ້ນແລ້ວ ເຮົາຊິເຮັດແນວໃດຕໍ່. ເຊິ່ງເຮົາຈະລາຍງານຫຍໍ້ເນາະ ໃນສິ່ງທີ່ເຮົາມີໃຫ້ມັນເຫຼືອເປັນປະໂຫຍກດຽວ ເພື່ອທີ່ຈະໄປຖ່າຍທອດໃຫ້ຄົນອື່ນທີ່ບໍ່ໄດ້ຢູ່ນຳໂຄງການເຮົາ ທີ່ເຂົາເຈົ້າອ່ານແລ້ວ ເຂົາເຈົ້າຈະເຂົ້າໃຈວ່າ ໂອເຄ ເຮົາຊິເຮັດຫຍັງຕໍ່ໄປ ຫຼັງຈາກທີ່ເຮົາຮູ້ແລ້ວວ່າຄາດໝາຍມັນຫຼຸດຈາກຜົນເນາະ ຜົນຂອງການຈັດຕັ້ງປະຕິບັດນີ້ ມັນຫຼຸດຄາດໝາຍທີ່ເຮົາຕັ້ງໄວ້ ແລ້ວເພິ່ນຢາກຮູ້ວ່າເຮົາຊິເຮັດແນວໃດຕໍ່ໄປ. ເຊິ່ງວ່າສິ່ງທີ່ເຮົາຈະຂຽນໃສ່ ມັນກໍຕ້ອງເປັນສິ່ງທີ່ເຮົາຈະເຮັດແທ້ຄືກັນ ເພື່ອຈະເອົາເປັນແຜນຂອງເຮົາໃນຕໍ່ໜ້າ, ແຕ່ແຄ່ເຮົາຫຍໍ້ອອກມາ ເຮັດໃຫ້ມັນເປັນປະໂຫຍກດຽວ ທີ່ເຮົາບໍ່ໄດ້ໃສ່ໃນລາຍລະອຽດມັນຫຼາຍ. ພໍຈະເຫັນພາບນຳກັນບໍ່ອາຈານ? ເຈົ້າ ເຈົ້າ ເຈົ້າ. ໂດຍ ຄືເວລາຂຽນ ເຮົາກໍຊິໄດ້ມາເບິ່ງຄືນວ່າ ໂອເຄ ຖ້າສົມມຸດຄົນອື່ນອ່ານນີ້ ເຂົາເຈົ້າຊິເຂົ້າໃຈບໍ່? ຄົນທີ່ເຂົາເຈົ້າບໍ່ໄດ້ຢູ່ນຳພື້ນທີ່ ແຕ່ເຂົາເຈົ້າຊິເຫັນພາບໄປນຳເຮົາບໍ່? ແຕ່ເຮົາກໍຕ້ອງໄດ້ຂຽນໃຫ້ມັນຫຍໍ້ທີ່ສຸດ. ໂດຍ ອາຈານໄຊຖາວອນ ເມື່ອກີ້ນີ້ອາຈານມີແນວຊິແລກປ່ຽນບໍ່ອາຈານ? ໂຕນີ້ຈະເປັນໂຕເຮົາຂຽນໂຕຢູ່ໃນບົດລາຍງານໂຕລະບົບຕິດຕາມເນາະ. ແມ່ນ ຢູ່ໃນລະບົບຕິດຕາມ ເຊິ່ງມັນຈະບໍ່ແມ່ນໂຕບົດລາຍງານໃຫຍ່. ຖ້າຢູ່ບົດລາຍງານໃຫຍ່ ໜ້າຈະຂະຫຍາຍຄວາມຫຼາຍກວ່ານີ້ເນາະ. ແມ່ນໆ ອາຈານ ຖ້າບົດລາຍງານໃຫຍ່ ເຮົາຂະຫຍາຍຄວາມໄດ້ເນາະ ແຕ່ວ່າໂຕນີ້ບົດລາຍງານມັນຈະເປັນໂຕຫຍໍ້ ຫຍໍ້ແຮງແຫຼະ ສາມສີ່ປະໂຫຍກປະມານນີ້ຫັ້ນນະ ເພາະມັນກໍຈະມີໂຕຊີ້ວັດອື່ນໆ ແຕ່ເຮົາໃຫ້ມີສາມສີ່ປະໂຫຍກທີ່ວ່າມັນມີເນື້ອໃນທີ່ວ່າມັນຄົບຖ້ວນ ແຕ່ເຂົ້າໃຈງ່າຍ. ໂດຍ ອາຈານສຸຂັນ. ເຈົ້າ ເຈົ້າ ອາຈານຂໍແລກປ່ຽນນຳແດ່ ຕໍ່ກັບຄຳເຫັນໂຕນີ້ ໝາຍຄວາມວ່າ ຢູ່ໃນຄາດໝາຍ 30 ແຕ່ວ່າປະຕິບັດໄດ້ 9 ເປີເຊັນເນາະ. ໂດຍ. ໝາຍຄວາມວ່າຢູ່ໃນຄຳເຫັນນັ້ນ ມັນຕ້ອງເຍືອງໃຫ້ເຫັນ ໜຶ່ງ ບັນຫາຂອງການຫຼຸດເຖິງ 21 ເປີເຊັນຫັ້ນເນາະ. ໂດຍ. ທີ່ໃຫ້ເຫັນຈຸດທີໜຶ່ງແມ່ນບັນຫາທີ່ຫຼຸດ, ອັນທີສອງສາເຫດທີ່ຫຼຸດ, ອັນທີສາມວິທີແກ້ໄຂຫັ້ນບໍ? ອັນຢູ່ບ່ອນຄຳເຫັນເຮົາຕ້ອງໃສ່ຫັ້ນນະ ຄວາມໝາຍຂອງມັນ. ແມ່ນແລ້ວອາຈານ. ໂອ້ ໝາຍຄວາມວ່າຢູ່ໃນບົດຄຳເຫັນຫັ້ນ ຢູ່ໃນສຳລັບຂໍ້ຫັ້ນ ມັນຕ້ອງໃຫ້ເຫັນສາມຢ່າງນີ້ສະເໝີ. ໂດຍ ມີສາມສີ່ຢ່າງ ຄືເຮົາເບິ່ງ ເພາະວ່າມັນເປັນການວິເຄາະຂອງເຮົາເນາະອາຈານ ເຮົາເຫັນລະວ່າເຮົາຕັ້ງໄວ້ 30 ເປີເຊັນ ເຮົາເຮັດໄດ້ແທ້ມີແຕ່ 9 ເປີເຊັນ. ສະນັ້ນ ອັນນີ້ແຫຼະຈະເປັນການວິເຄາະ ໂຕເລກມັນອາດຈະບໍ່ຕົງ ເຮົາຊິບໍ່ໄດ້ວ່າ ໂອ້ ສຳເລັດແຕ່ 9 ເປີເຊັນ ເຮົາຈະບໍ່ໄດ້ເວົ້າແບບນີ້ ແຕ່ມັນຈະເປັນວ່າ ໂອເຄ ຕັ້ງໄວ້ 30 ແຕ່ວ່າເຮັດໄດ້ແທ້ໆ 9 ສະແດງວ່າມັນມີຊ່ອງວ່າງຢູ່ປະມານ 21 ເປີເຊັນ ແມ່ນບໍ່ ທີ່ວ່າມັນເຮັດໃຫ້ເຮົາບໍ່ຮອດຄາດໝາຍ. ສະນັ້ນ ໂຕນັ້ນມັນເປັນການວິເຄາະ ແລະ ເຮົາກໍຕ້ອງໄດ້ບອກວ່າມັນຫຼຸດບໍ່ ຫຼືມັນກາຍ ແລ້ວກໍໃສ່ຕົວເລກເນາະ ວ່າມັນຫຼຸດເທົ່າໃດ ກາຍເທົ່າໃດ ແລ້ວເຮົາກໍຕ້ອງໄດ້ບອກຄືກັນວ່າຕົວເລກຕົວນີ້ມັນມາແຕ່ໃສ. ຄືຢູ່ໃນນີ້ ຄະແນນນີ້ມັນມາຈາກການສັງເກດຫ້ອງສອນພາສາລາວ ມັນມາຈາກຟອມຕົວນັ້ນ. ສະນັ້ນ ຕົວນີ້ເຮົາກໍສາມາດໃສ່ໄດ້ວ່າອີງໃສ່ຜົນເນາະ ອີງໃສ່ຜົນການສັງເກດໄດ້ເນາະ ອີງໃສ່ຜົນການສັງເກດຫ້ອງສອນພາສາລາວ. ແລ້ວໃນກໍລະນີທີ່ເຮົາໃຊ້ຫຼາຍກວ່າໜຶ່ງແບບຟອມ ເຮົາກໍສາມາດໃສ່ເພີ່ມໄດ້ເນາະວ່າ ຫຼຸດຄາດໝາຍທີ່ຕັ້ງໄວ້ຫຼາຍເຖິງ21%, ອີງໃສ່ຜົນການສັງເກດຫ້ອງສອນພາສາລາວ ແລະ ການສຳພາດຄູ. ຍົກຕົວຢ່າງແບບນີ້. ສະນັ້ນໝາຍຄວາມວ່າຄະແນນໂຕນີ້ເນາະ ຖ້າເຮົາໄລ່ອອກມາແລ້ວ ເຮົາເອົາມາຈາກໃສ? ເຮົາກໍໄດ້ໃສ່ເພື່ອມັນຈະງ່າຍໃນການທີ່ຈະເບິ່ງຄືນ. ແລ້ວເຮົາກໍໃສ່ວ່າເຫດຜົນຍ້ອນຫຍັງຄະແນນມັນຈຶ່ງບໍ່ຮອດຄາດໝາຍ. ອັນນີ້ຍ້ອນວ່າເຮົາເກັບຍັງບໍ່ທັນຄົບຊື່ໆເນາະ, ອັນນີ້ເຮົາກໍເລີຍໃສ່ວ່າເປັນຕົວຢ່າງຊື່ໆ. ທີ່ຈິງມັນກໍອາດຈະມີເຫດຜົນອື່ນ ຖ້າວ່າເປັນຫຍັງຄູຈຶ່ງບໍ່ໄດ້ເຮັດເນາະ, ອາດຈະບໍ່ໄດ້ໃຊ້. ແລ້ວມັນກໍມີບາງສ່ວນທີ່ກ່ຽວກັບສະພາບທົ່ວໄປ ກັບບາງສ່ວນທີ່ກ່ຽວກັບຄູເອງ. ແລ້ວເຮົາກໍໃສ່ວ່າ ໂອເຄ ເຮົາຮູ້ແລ້ວວ່າອັນນີ້ມັນເປັນສິ່ງທ້າທາຍ ເຮັດໃຫ້ເຮົາຍັງບໍ່ຮອດຄາດໝາຍ, ແລ້ວເຮົາຊິເຮັດແນວໃດຕໍ່ໄປ? ແລ້ວແມ່ນເຮົາກໍໃສ່ຢູ່ໃນນີ້ເນາະ ປະໂຫຍກໜຶ່ງ. ພໍແຈ້ງອອກບໍ່ ອາຈານສຸຂັນ? ເຈົ້າ ເຈົ້າ ເຈົ້າ. ໂດຍ ອາຈານມີຫຍັງຢາກແລກປ່ຽນຕື່ມບໍ່? ໂດຍ ອ້າຍຄຳແສງ ເຊີນເລີຍ. ສະບາຍດີອີກເທື່ອໜຶ່ງ. ກະເຫັນຍັງມີຂໍ້ສັງເກດເດີ ຢາກອະທິບາຍເພີ່ມຕື່ມໜ້ອຍໜຶ່ງ ຫຼືວ່າການຂຽນຄຳເຫັນອັນນີ້ ມັນອາດຈະບໍ່ມີສູດອັນໃດອັນໜຶ່ງທີ່ຕາຍໂຕເນາະ ຫ້າມກັອບປີ້ ຕ້ອງໃຊ້ວິຈາລະນະຍານໃນການຮັບຊົມຄືກັນເນາະ ອັນນີ້ກໍໄດ້ ຄືອາຈານມີນາຂຽນເນາະ ກໍກະທັດຮັດດີ. ເປັນໄປໄດ້ເນາະ ຄັນຖ້າຂຽນລັກສະນະນີ້ຫັ້ນນະ ມີສອງຈຸດທີ່ແນະນຳໃຫ້ເພີ່ມ ເພື່ອວ່າໃຫ້ຜູ້ອ່ານເຂົາເຈົ້າເຂົ້າໃຈເນາະ. ອັນໜຶ່ງຄືວ່າ ຖ້າເຮົາເວົ້າວ່າໄພທຳມະຊາດ ໄພທຳມະຊາດມັນມີຫຼາຍຢ່າງເນາະ. ຄັນຖ້າວ່ານ້ຳຖ້ວມ ເຮົາກໍເວົ້າໂລດນ້ຳຖ້ວມໄປບໍ່ໄດ້, ດິນເຈື່ອນກໍວ່າດິນເຈື່ອນ, ແນວໃດກໍໃຫ້ລະບຸແນວນັ້ນ ມັນຊິງ່າຍກວ່າສຳລັບຜູ້ອ່ານເນາະ ຫຼືວ່າໃສ່ໃນວົງເລັບກໍໄດ້ ນ້ຳຖ້ວມທາງ ທາງຂາດ ຫຍັງຕ່າງໆເນາະ. ອັນນັ້ນເປັນຈຸດທີໜຶ່ງ. ຈຸດທີສອງ ຖ້າເຮົາມີຂໍ້ມູນເນາະ ຕົວຢ່າງວ່າ ຄຳວ່າຄູບາງຄົນຫັ້ນນະ ຄັນຖ້າວ່າເຮົາມີຕົວເລກວ່າ ເຮົາໄປສັງເກດຫ້າຄົນ ມີສອງຄົນບໍ່ທັນໃຊ້ ຫຼືວ່າບໍ່ທັນປະຕິບັດ ຂຽນສອງໂລດ ສອງໃນຫ້າຄົນ ຕາມການສັງເກດ ສອງໃນຫ້າຄົນບໍ່ປະຕິບັດ ກໍຂຽນໃສ່ໂລດ ມັນຊິງ່າຍເນາະ ເພາະວ່າເວລາເຮົາ ອັນນີ້ເປັນປະສົບການເນາະ ເວລາເຮົາມາສັງລວມເບິ່ງຂໍ້ຄຳເຫັນຢູ່ໃນພາກນີ້ເນາະ ເຮົາມາເບິ່ງຕົວເລກການບັນລຸໄດ້ອີງຕາມຄາດໝາຍ ແລ້ວກໍມາເບິ່ງຄຳເຫັນ ເວລານັ້ນເນຍ ສິ່ງທີ່ເຮົາເຫັນຢູ່ໃນຫ້ອງຄຳເຫັນໂຕນີ້ ມັນມີຫຼາຍຕົວຊີ້ວັດເນາະ ເຮົາຈະຕ້ອງໄປເອົາສັງລວມ ໄປວິເຄາະເພື່ອຂຽນບົດລາຍງານລວມ ບົດລາຍງານໃຫຍ່ຫັ້ນ. ແລະ ບັດນີ້ບົດລາຍງານໃຫຍ່ ເຂົາເຈົ້າກໍມີຈຳກັດຄຳເວົ້າອີກ ມີຈຳກັດໜ້າອີກເນາະ. ສະນັ້ນ ຖ້າເຮົາໃສ່ຂໍ້ມູນລະອຽດຢູ່ໃນນີ້ໄດ້ຫຼາຍເທົ່າໃດ ອັນນັ້ນໝາຍຄວາມວ່າບໍ່ເປັນການອະທິບາຍຫຼາຍເກີນໄປ ແຕ່ເປັນລັກສະນະເປັນຫຼັກຖານ ມັນຈະຊ່ວຍເວລາ ຄືສ່ວນຕົວເວລາຕ້ອງປັບປຸງບົດລາຍງານຂອງໂຄງການ ກໍອີງໃສ່ຂໍ້ມູນອັນນີ້ເນາະ. ສົມມຸດວ່າຂໍ້ມູນອັນນີ້ມັນແຈ້ງໃຫ້ເຮົາ ເຮົາສາມາດໄປວິເຄາະໄດ້. ຕົວຢ່າງອັນໜຶ່ງເນາະ ຜ່ານມານີ້ ບາງເທື່ອເຮົາຂຽນວ່າຄູໄດ້ຈັກຄົນໄດ້ນຳໃຊ້ເນາະ ບາງເທື່ອເຮົາອາດຈະໃສ່ເປັນ ສົມມຸດເຮົາໃສ່ສະເກວ 1 ເຖິງ 5 ເຮົາປະເມີນໄປ 20 ຄົນ ໃນສະເກວ 1 ເຖິງ 5 ນີ້ ເຮົາຂຽນຫຍໍ້ໆໃສ່ໂລດ ອີງຕາມການປະເມີນທັກສະນີ້ ຜູ້ໄດ້ຢູ່ສະເກວ 1 ເທົ່ານີ້ ຫຼືວ່າ 1 ຫາ 2 ກໍໄດ້ເນາະ ຂຶ້ນກັບການຈັດໝວດຂອງເຄື່ອງມືເຮົາຫັ້ນ. ຖ້າເຮົາເອົາເປັນສາມ ຢູ່ໃນຫ້າ ແຕ່ວ່າເຮົາຕີເປັນສາມ ຄືຄຳພັນເວົ້າເລື່ອງຂອງກະຊວງເນາະ ໜຶ່ງຮອດສູນ ຫຼືວ່າ 1 ເຖິງ 2.5 ໝາຍຄວາມວ່າຍັງອ່ອນຫຼາຍ, 2.5 ເຖິງ 4.5 ປານກາງ, ກາຍນັ້ນ 4.5 ຂຶ້ນໄປ ຖືວ່າໄດ້ດີ. ເຮົາຈັດແບບນັ້ນກໍໄດ້ເນາະ. ຢູ່ໃນລະດັບ 1 ເຖິງ 2.5 ຫັ້ນມີຈັກຄົນ? ກາງເທົ່າໃດຄົນ? ດີເທົ່າໃດຄົນ? ເວລາເຮົາເຫັນອັນນັ້ນ ແລ້ວມັນບໍ່ຈຳເປັນຕ້ອງອະທິບາຍຍາວເນາະ. ເວລາເຮົາເຫັນອັນນັ້ນ ສ່ວນຕົວເວລາໄປເຫັນອັນນັ້ນແລ້ວ ເຮົາຮູ້ແລ້ວວ່າ ພາບ ເຮົາເຫັນພາບໂຕນີ້ ເຮົາຊິເອົາໄປອະທິບາຍໃສ່ບົດລາຍງານພາກຂຽນລວມແນວໃດ. ມັນຊິເປັນອັນໜຶ່ງທີ່ຊ່ວຍໃຫ້ເຮົາສາມາດເຊື່ອມໂຍງລະຫວ່າງບົດລາຍງານ ພາກບົດເອກະສານຕິດຕາມໂຕນີ້ ກັບບົດລາຍງານພາກຂຽນໄດ້ດີຂຶ້ນເນາະ. ເພາະວ່າຈຸດປະສົງຂອງອັນພາກນີ້ນີ້ເນາະ ອັນນີ້ກໍບໍ່ແມ່ນເຂົາເຈົ້າຂຽນແມ່ນຫຍັງມາເນາະ ເພື່ອໃຫ້ຜູ້ອ່ານນີ້ເຂົ້າໃຈວ່າສະພາບທີ່ການຈັດຕັ້ງປະຕິບັດ ການບັນລຸຕາມຕົວຊີ້ວັດທີ່ເຮົາຄາດໄວ້ເປັນແນວໃດເນາະ. ອັນນັ້ນເປັນອັນໜຶ່ງ. ອັນທີສອງຄືວ່າ ມີການສັງລວມວິເຄາະ ເອົາ ໝາຍຄວາມວ່າ ຄືເວົ້າມື້ກີ້ແຫຼະ ເຮົາຊິເອົາຫຼາຍໆຕົວຊີ້ວັດທີ່ຢູ່ໃນໝວດດຽວກັນ. ສົມມຸດວ່າ ຕົວຊີ້ວັດກ່ຽວກັບຄູນຳ ຄູ ທັກສະ ແລະ ຄວາມ ທີ່ມັນຂຶ້ນກັບຜົນໄດ້ຮັບສະເພາະທີ່ວ່າຄູໄດ້ເພີ່ມຂີດຄວາມຮູ້ ແລະ ຂີດຄວາມສາມາດໃນການສອນເນາະ. ມັນຊິມີຫຼາຍຕົວຊີ້ວັດຢູ່ໃນຫັ້ນ. ສະນັ້ນ ເວລາ ຖ້າເຮົາຊິໄປອະທິບາຍແຕ່ລະຕົວຊີ້ວັດ ມັນບໍ່ໄດ້ຢູ່ໃນພາກຂຽນ. ສະນັ້ນ ເຮົາມາເບິ່ງຢູ່ໃນບົດລາຍງານ ຢູ່ໃນພາກແບບຟອມຕິດຕາມໂຕນີ້ ມາເບິ່ງວ່າ ມັນລະດັບ ສົມມຸດວ່າດີນີ້ຫຼາຍປານໃດ ກາງຫຼາຍປານໃດ ເປີເຊັນການບັນລຸຫຼາຍປານໃດ ເຮົາກໍຊິມາເບິ່ງວ່າອັນໃດທີ່ມັນຢູ່ໃນລະດັບດຽວກັນ ເຮົາສາມາດເອົາລວມເຂົ້າໄປເປັນຂຽນອະທິບາຍຢູ່ໃນເປັນປະໂຫຍກ ຫຼືວ່າເປັນອັນນັ້ນ ວັກດຽວກັນໄດ້ ມັນຊິງ່າຍຂຶ້ນເນາະ. ອັນຕໍ່ມານີ້ເນາະ ເລື່ອງວ່າເຂົາເຈົ້າວ່າແຜນເຮົາຊິເຮັດອັນໃດ ກໍຄືທີ່ໄດ້ອັນນະ ຄຳເຫັນທັງສອງທ່ານໄດ້ມີເມື່ອກີ້ເນາະ. ຄັນຖ້າວ່າເຮົາ ມັນນີ້ມັນຊິໄປຂຶ້ນກັບຕົວເລກວ່າ ຕົວເລກເຮົານີ້ດຽວນີ້ 9 ເຖິງ ເຮົາໄດ້ແຕ່ 9 ເປີເຊັນໃນ 30 ເຮົາຊິເຮັດແນວໃດໃຫ້ມັນໄດ້ 30 ອັນນັ້ນຄືເປັນສິ່ງທີ່ເຮົາຊິຂຽນຢູ່ໃນແຜນນະ ເຮົາຊິຕິດຕາມບໍ່ ຫຼືເຮົາຊິເຮັດຈັ່ງໃດໃຫ້ມັນໄດ້ 30 ຖ້າວ່າມັນເກີນ ເຮົາຄາດໄວ້ວ່າ 30 ເປີເຊັນ ແຕ່ວ່າເຮົາໄດ້ຮອດ 40 ເປີເຊັນ ເຮົາເຮັດອັນນີ້ໄດ້ດີນີ້ ເຮົາຊິເຮັດແນວໃດ ບ່ອນອື່ນທີ່ມັນບໍ່ໄດ້ ເຮົາຊິເອົາໄປໝູນໃຊ້ແນວໃດ ລັກສະນະເປັນແນວນີ້ເນາະ. ແລ້ວອັນໜຶ່ງເນາະ ທີ່ຍັງອັນນ່າ ຢາກໃຫ້ພິຈາລະນາຕື່ມເລື່ອງບົດບາດຍິງຊາຍຢູ່ໃນນີ້ 9 ເປີເຊັນເນາະ ຖ້າຢູ່ ເພາະວ່າໃນຕົວຈິງແບບຟອມແທ້ມັນຊິມີແຍກຍິງແຍກຊາຍເນາະ. ຖ້າເຮົາເຫັນມີຄວາມແຕກຕ່າງເນາະ ກໍລະນີນີ້ນີ້ ຖ້າວ່າ 9 ເປີເຊັນນີ້ມັນບັນລຸໄດ້ລວມ ຍິງໄດ້ 4 ແປວ່າຊາຍໄດ້ 5 ຕ່າງເລັກນ້ອຍອາດຈະບໍ່ເປັນຫຍັງເນາະ ແຕ່ຖ້າມັນຕ່າງຫຼາຍ ເຮົາຊິໄດ້ອັນນ່າ ຂຽນອະທິບາຍຫຍໍ້ເຖິງຄວາມແຕກຕ່າງໂຕນັ້ນ ວ່າ ຄູຜູ້ຍິງນີ້ຄືໄດ້ໜ້ອຍກວ່າຜູ້ຊາຍຫັ້ນນະ ມັນເປັນຫຍັງມັນຈຶ່ງເປັນແນວນັ້ນເນາະ. ເຮົາຊິໄດ້ໄປວິເຄາະເບິ່ງ ຫຼືວ່າຖ້າວ່າຄູຜູ້ຊາຍນີ້ໄດ້ໜ້ອຍກວ່າ ເຮົາຊິໄປເບິ່ງວ່າມັນເປັນແນວໃດ ເປັນຫຍັງມັນຈຶ່ງເປັນແນວນັ້ນເນາະ. ຖ້າວ່າໃນຄວາມເປັນຈິງຄືບົດລາຍງານນີ້ ຍົກຕົວຢ່າງວ່າ ກໍບົດລາຍງານຂອງຢູນິເຊັບເນາະ ຮ່ວມກັບ ສວສ ເຂົາເຈົ້າປະເມີນມາວ່າ ຜູ້ອຳນວຍການທີ່ເປັນເພດຍິງມີແນວໂນ້ມວ່າບໍລິຫານໂຮງຮຽນໄດ້ ນັກຮຽນໄດ້ດີກວ່າ. ມັນກໍຕ້ອງໄດ້ເບິ່ງແຫຼະບັດນີ້ວ່າ ຜູ້ອຳນວຍການທີ່ເປັນຜູ້ຊາຍ ເຂົາເຈົ້າເຮັດແນວໃດ ອັນນ່າ ມັນຈຶ່ງບໍ່ໄດ້ດີເທົ່າຜູ້ອຳນວຍການຜູ້ຍິງ. ຄັນສົມມຸດວ່າ ແມ່ຍິງນີ້ມີການເອົາໃຈໃສ່ລາຍລະອຽດຫຼາຍກວ່າ ຄືເຮົາມັກເວົ້າເນາະ ຫຼືວ່າບໍ່ມັກຂາດໂຮງຮຽນ ຈັ່ງຊີ້ນະ. ມັນກໍເປັນອັນໜຶ່ງທີ່ຄູຜູ້ຊາຍກໍຕ້ອງໄດ້ຖອດຖອນບົດຮຽນ ເຮົາຊິໄປປັບປຸງແນວໃດເພື່ອໃຫ້ທັງສອງເພດ ຍິງຊາຍ ຫຼືວ່າກະເທີຍແມ່ນຫຍັງກໍວ່າກັນເນາະ ໃຫ້ມັນ ອັນນ່າ ສາມາດເຮັດໄດ້ດ້ວຍຄວາມເທົ່າທຽມຫັ້ນເນາະ. ກະຊິມີຄຳເຫັນແນວນັ້ນຕໍ່ກັບພາກນີ້. ຂອບໃຈ. ໂດຍ ຂອບໃຈ ຂອບໃຈອາຈານຄຳແສງເນາະ. ແມ່ນ ຄືອັນນ່າ ສິ່ງໜຶ່ງທີ່ສຳຄັນ ຄືເຮົາເວົ້າວ່າອັນນີ້ມັນເປັນອັນຕົວຢ່າງ ແຕ່ບໍ່ໄດ້ໝາຍຄວາມວ່າມັນດີທີ່ສຸດເດີ. ມັນແຄ່ປັບໃຫ້ມັນເຂົ້າກັບອັນນ່າ ເວລາທີ່ວ່າເຮົາເຮັດໃຫ້ໄດ້ ເຮົາຕ້ອງໄດ້ປັບເອົາຕາມຄວາມເປັນຈິງ ແລ້ວກະຂະຫຍາຍຄຳເວົ້າຕື່ມ ແຕ່ວ່າກໍຕ້ອງໄດ້ ບໍ່ໄດ້ໃຫ້ມັນອັນນ່າ ມັນຫຼາຍເກີນໄປ ເອົາໂຕເນື້ອໃສ່ຢູ່ໃນຫັ້ນ. ໂອເຄ ໂຕນັ້ນແມ່ນອັນວິທີການຂຽນ ເຮົາເອົາໃສ່ຢູ່ໃນອັນໂຕສະໄລເນາະ ຢູ່ໃນນີ້ ແຕ່ເຮົາກໍຕ້ອງໄດ້ເບິ່ງຕາມຄວາມເປັນຈິງເນາະ ມັນກໍບໍ່ໄດ້ມີອັນໃດຕາຍໂຕຫັ້ນນະ ວ່າຕ້ອງແມ່ນແບບເປະໆໆ ແລ້ວສິ່ງທີ່ເຮົາຂຽນມາແລ້ວມັນຖືກ 100% ແຕ່ມັນຕ້ອງອີງໃສ່ສະພາບການຕົວຈິງພ້ອມ ແລ້ວກໍຂະຫຍາຍຄຳເວົ້າຕື່ມໜ້ອຍໜຶ່ງ. ໂອເຄ ອັນອາຈານ ໂດຍ ອາຈານຄຳແສງມີຫຍັງຕື່ມບໍ່? ຄິດວ່າບໍ່ມີແລ້ວ. ໂດຍ ອັນທາງອາຈານໄຊຖາວອນ, ອາຈານອະລຸນ ແລ້ວກໍອາຈານສຸຂັນເດ ມີຫຍັງຕື່ມບໍ່? ບໍ່ມີແລ້ວເດີ. ໂດຍ ໂອເຄ ບໍ່ດົນຊິໄດ້ຂຽນບົດລາຍງານເດີ ອາຈານໄຊຖາວອນເດີ ບໍ່ດົນ ເຫັນດີແລ້ວເດີ. ເຈົ້າ ເຈົ້າ ເຫັນດີແລ້ວ. ອັນນັ້ນຊິເປັນໂຕຊີ້ວັດໜຶ່ງເນາະ ໂຕຕອນຈັງຫວະຂຽນບົດລາຍງານຊິເລີ່ມຮູ້ແລ້ວ. ຈະໄດ້ກວດເບິ່ງເນາະ ຖືກບໍ່ຖືກ ຈະໄດ້ຝຶກໃໝ່. ມັນຕ້ອງໄດ້ຊ້ອມໜ້ອຍໜຶ່ງ ແຕ່ວ່າແຕ່ລະເທື່ອຂຽນແຕ່ລະອັນນີ້ ກໍຄືວ່າບໍ່ຄືເກົ່າຈັກເທື່ອ ມີອັນໃໝ່ມາຕະຫຼອດ. ບໍ່ມີຖືກ ບໍ່ມີຜິດ ຕ່າງແຕ່ວ່າດີກວ່າ ຫຼືຕ້ອງການຂໍ້ມູນເພີ່ມເທົ່ານັ້ນຊື່ໆ. ສຳລັບຜູ້ອ່ານເດ້ເນາະ ເພາະວ່າເຮົາເປັນຜູ້ເຮັດ ເຮົາກໍຮູ້ຄັກສຸດແລ້ວເດ້ ຂອງເຮົາ ເຮົາສົ່ງໄປ ເພິ່ນຍັງມີຄຳເຫັນ ກໍສະແດງວ່າເຮົາອາດຈະແມ່ນເມສເຊັດມັນຍັງບໍ່ແຈ້ງໃນສິ່ງທີ່ເຮົາຮູ້ ແຕ່ເຮົາບໍ່ໄດ້ຂຽນກໍມີ ກໍຄິດວ່າດີ. ໂອເຄ ຖ້າວ່າບໍ່ມີຫຍັງແລ້ວເນາະ ອັນນ່າ ເຮົາກໍຊິສະຫຼຸບຄືນໃນອັນນ່າ ບົດຮຽນທີ່ເຮົາໄດ້ຮຽນມາແຫຼະເນາະ ໃນພາກຂອງມື້ນີ້ແດ່. ກໍຄືໃນການວິເຄາະຂໍ້ມູນ ສິ່ງທີ່ວ່າສຳຄັນທີ່ສຸດ ກ່ອນທີ່ເຮົາຈະໄປເວົ້າເລື່ອງຂອງຂັ້ນຕອນຂອງການລາຍງານນະ ເຮົາຕ້ອງໄດ້ອະນາໄມຂໍ້ມູນໃຫ້ມັນຊັດເຈນເນາະ. ເພື່ອຫຍັງ? ເພື່ອວ່າເຮົາຈະບໍ່ໄດ້ກັບມາເຮັດຊ້ຳອັນເກົ່າຄືນ ເພາະມັນຈະເຮັດໃຫ້ເຮົາເສຍເວລາຫຼາຍ. ຂັ້ນຕອນທີ່ສຳຄັນ ອັນນ່າ ຮອງຈາກ ສຳຄັນທີ່ສຸດເນາະ ຮອງຈາກການເກັບກຳຂໍ້ມູນ ກໍຄືເວົ້າເລື່ອງການວິເຄາະຂໍ້ມູນ. ເຮົາຈະຕ້ອງໄດ້ອະນາໄມຂໍ້ມູນໃຫ້ດີ ມັນມີວັນເວລາຊັດເຈນແລ້ວບໍ່ ຄົນທີ່ວ່າໃສ່ຄະແນນບໍ່ ຫຼືວ່າເນື້ອໃນຄຳເຫັນມັນມີຄົບແລ້ວບໍ່. ເພາະໂຕນັ້ນມັນຈະມາລິງໃສ່ກັບອັນນ່າ ແບບຟອມຂອງເຮົາເນາະ ແລ້ວຖ້າຫາກວ່າເຮົາຕື່ມຖືກແລ້ວ ທຸກຢ່າງມັນກໍເປັນໂອໂຕ້ ມັນກໍຊິງ່າຍສຳລັບເຮົາໃນການທີ່ຈະເອົາຂໍ້ມູນມາວິເຄາະເລີຍ. ແຕ່ຖ້າສົມມຸດວ່າໃນກໍລະນີມັນອັນນ່າ ມັນບໍ່ຖືກວ່າຊັ້ນຊະເນາະ ຂໍ້ມູນເຮົາບໍ່ແຈ້ງ ສົມມຸດຊີ້ ແລ້ວແມ່ນມັນກໍຈະເຮັດໃຫ້ເຮົາໄດ້ກັບມາເຮັດໂຕນັ້ນຊ້ຳ ເຮັດໃຫ້ເສຍເວລາຫຼາຍຂຶ້ນ. ອັນນັ້ນກໍຄືເວົ້າເລື່ອງຂອງການວິເຄາະຂໍ້ມູນ. ບັດນີ້ໂຕອັນນ່າ ສິ່ງໜຶ່ງທີ່ວ່າມື້ນີ້ເຮົາໄດ້ລົມນຳກັນ ແລ້ວກໍເນັ້ນນຳກັນ ກໍຄືເວົ້າເລື່ອງຂອງການລາຍງານຄວາມຄືບໜ້າ ເຊິ່ງເຮົາຈະຕ້ອງໄດ້ເຮັດແນວໃດບໍ່ໃຫ້ຂໍ້ມູນມັນຊ້ຳຊ້ອນ. ສິ່ງທີ່ສຳຄັນທີ່ສຸດ ຖ້າຂໍ້ມູນຂອງເຮົາໃນການເກັບກຳຂໍ້ມູນ ຫຼືວ່າການອອກແບບ ແບບຟອມຂອງເຮົາມັນລະອຽດ ແລ້ວເຮົາອອກແບບມັນບໍ່ໃຫ້ມັນມີການຊ້ຳຊ້ອນ ກໍຄືຈຳນວນຄົນ ຫຼືວ່າຊື່ຄົນບໍ່ຊ້ຳຊ້ອນ ມັນກໍຈະເຮັດໃຫ້ຕົວເລກຂອງເຮົານີ້ຖືກເນາະ. ແລ້ວການລາຍງານຂອງເຮົາໃນແຕ່ລະຊ່ວງ ບໍ່ວ່າຈະແມ່ນ 6 ເດືອນ ຕົ້ນປີ ແລ້ວກະປະຈຳປີເນາະ ໂຕນີ້ມັນກໍຈະຊ່ອຍເຮັດໃຫ້ເຮົາບໍ່ມີຕົວເລກທີ່ວ່າມັນເກີນຫຼາຍເກີນໄປ ແລ້ວເຮົາບໍ່ຮູ້ວ່າມັນມາແຕ່ໃສຫັ້ນ. ເຊິ່ງວ່າສິ່ງທີ່ ສິ່ງໜຶ່ງທີ່ເນັ້ນຄືມື້ກີ້ນີ້ເຮົາອາດໄດ້ລົມກັນ ກໍຈະແມ່ນເວົ້າເລື່ອງຂອງການໃຫ້ຄຳເຫັນ ແລະ ໃຫ້ຄຳເຫັນແຕ່ລະຊ່ວງກໍຈະແຕກຕ່າງກັນໄປເນາະ. ຖ້າໃຫ້ຄຳເຫັນໃນຊ່ວງໄລຍະຂອງປະຈຳປີ ເຮົາກໍຕ້ອງໄດ້ເບິ່ງຄວາມແຕກຕ່າງລະຫວ່າງ 6 ເດືອນກັບ 1 ປີ. ຖ້າແມ່ນປະຈຳໂຄງການ ມັນກໍຈະແມ່ນເບິ່ງແຕ່ລະປີໄປເນາະ ທີ່ເຮົາຈະເບິ່ງ ແລ້ວເຮົາກໍຕ້ອງໄດ້ໃຫ້ຄຳເຫັນ. ແລະ ສິ່ງທີ່ສຳຄັນໃນການໃຫ້ຄຳເຫັນກໍຄື ເນື້ອໃນສັ້ນກະທັດຮັດ ແຕ່ກວມລວມເອົາເນື້ອໃນໃຫ້ມັນຄົບເນາະ. ແລ້ວກະເຮົາຕ້ອງໄດ້ໃສ່ໂຕສິ່ງທີ່ເຮົາສັງເກດເຫັນພ້ອມ ແລ້ວກະລວມເຖິງການແຍກເນາະ ຍິງຊາຍ ຄືເຮົາເຫັນແຫຼະໂຕເລກວ່າມັນໜ້ອຍຫຼາຍສ່ຳໃດ. ຖ້າວ່າມັນໜ້ອຍຫຼາຍ 1% ບໍ່ 2% ກໍແລ້ວແຕ່ເນາະ. ອັນນີ້ເຮົາກໍເບິ່ງເອົາ ອັນວ່າເຮົາຊິລາຍງານໄດ້ບໍ່. ຖ້າສົມມຸດວ່າມັນໜ້ອຍຫຼາຍ ເຮົາກໍບໍ່ຈຳເປັນຕ້ອງໄດ້ລາຍງານໂຕນັ້ນ ແຕ່ຈຳເປັນທີ່ວ່າຈະຕ້ອງໄດ້ແຍກວ່າຍິງມີເທົ່າໃດເນາະ ຊາຍມີເທົ່າໃດຢູ່ໃນຫັ້ນເນາະ. ໂດຍລວມແລ້ວໃນການເຮັດການລາຍງານເນາະ ຄວາມຄືບໜ້າຂອງໂຕຊີ້ວັດ ຄືເຮົາວາງມາລະ ຢູ່ໃນຫັ້ນ ມີແຕ່ເຮົາກໍແຄ່ໄດ້ມາຂຽນຄຳເຫັນຕື່ມ ເຊິ່ງຄຳເຫັນຕ່າງໆ ມັນຈະມາຈາກການໄປຕິດຕາມຂອງເຮົາ ແລ້ວເຮົາບັນທຶກລົງໃສ່ໝ່ອງເຫດຜົນຫັ້ນ ແລ້ວກະລວມເຖິງການສຳພາດຄູພ້ອມ ເຊິ່ງຈະເຮັດໃຫ້ເຮົາເອົາໂຕນີ້ນີ້ ຂໍ້ມູນໂຕນີ້ນີ້ມາສັງລວມໄດ້ເນາະ. ແລ້ວອັນ ຖ້າຫາກວ່າຂໍ້ມູນໂຕນີ້ເຮົາບໍ່ມີເນາະ ຫຼືວ່າເຮົາບໍ່ໄດ້ຕື່ມໃສ່ ໂຕນີ້ມັນກະຊິໄດ້ແມ່ນສິ່ງທ້າທາຍສຳລັບເຮົາໃນການທີ່ຈະໄປເກັບໃນອະນາຄົດຕື່ມອີກ. ສະນັ້ນແມ່ນເຮົາຢາກເນັ້ນຢ້ຳວ່າ ສິ່ງທີ່ສຳຄັນຢູ່ໃນການໄປເກັບກຳຂໍ້ມູນ ເຮົາຈຳເປັນທີ່ຈະຕ້ອງໄດ້ໃຊ້ເຫດຜົນເນາະ ແລ້ວເຮົາກໍຈຳເປັນຕ້ອງໄດ້ ອາດຈະມີການໂອ້ລົມກັບຄູບໍ່ ແລະ ຊອກຫາວິທີທາງທີ່ວ່າຄິດວ່າມັນຈະຊ່ອຍຄູໃນອະນາຄົດ ກໍຄືການປັບປຸງບໍ່ແບບນີ້ ເພື່ອມັນກໍຈະຊ່ອຍໃຫ້ເຮົາເອງໃນຖານະທີ່ເປັນຜູ້ວິເຄາະ ຫຼືວ່າຜູ້ຂຽນບົດລາຍງານນີ້ ເຮົາຈະມີຂໍ້ມູນພໍທີ່ຈະເອົາມາຂຽນເນາະ ວ່າເຮົາຈະເຮັດຫຍັງຕໍ່ໄປໃນອະນາຄົດເນາະ. ສະຫຼຸບເນາະ ສະຫຼຸບແລ້ວຢູ່ໃນນີ້ ຂັ້ນຕອນຂອງການຂຽນໂຕນີ້ນີ້ ແມ່ນເຮົາກະຊິແມ່ນອີງໃສ່ການວິເຄາະຂອງເຮົາ ແລ້ວກະເຮັດໃຫ້ມັນສັ້ນກະທັດຮັດຫຼາຍທີ່ສຸດເນາະ. ໂອເຄ ມັນກະຊິມີແບບນັ້ນເນາະ. ແລ້ວມື້ນີ້ກໍເປັນມື້ສຸດທ້າຍທີ່ວ່າເຮົາຈະໄດ້ມີການເຮັດໂຕອັນນ່າ ອອນລາຍໂຄດຊິງນີ້ນຳກັນເນາະ. ແຕ່ວ່າໃນກໍລະນີທີ່ວ່າເຮົາມີອັນເລື່ອງເທັກນິຄໍເນາະ ມີອັນໃດທີ່ວ່າຢາກຖາມ ເຮົາກໍສາມາດຖາມໄດ້ເນາະ ຫຼືວ່າທາງປຶກສານຳທາງອັນອ້າຍຄຳຜັນກັບອັນອ້າຍຄຳແສງຕື່ມອີກກໍໄດ້ເນາະ. ຄິດວ່າໂຕນີ້ເພິ່ນກໍຈະມີໄກລາຍ ແລ້ວກໍບາງອັນເພິ່ນກໍຍັງແມ່ນອັບເດດຢູ່ຂອງທາງ PCF ຫ້ອງການໃຫຍ່ຫັ້ນ ກໍຄິດວ່າຊິໄດ້ມີການອັບເດດນຳກັນເນາະ. ໂອເຄ ສຳລັບເຮົາກໍຄືຊິແມ່ນມີແຕ່ເທົ່ານັ້ນເນາະ. ບໍ່ຮູ້ວ່າອັນທາງອັນອ້າຍຄຳແສງ ອ້າຍຄຳຜັນມີຫຍັງຕື່ມບໍ່ ທີ່ວ່າຈະປິດ? ອັນນີ້ສົມບູນແລ້ວໄດ້ປິດການຝຶກອົບຮົມຕັ້ງແຕ່ສຸດແລ້ວນີ້ຈົນເທົ່ານີ້. ບໍ່ໄດ້ຮຽນທ່ານປະທານຕິ? ກໍຊິບໍ່ມີຫຍັງເນາະ ກໍຂອບໃຈນຳອາຈານທຸກທ່ານທີ່ໄດ້ເລີ່ມນຳຕັ້ງແຕ່ຝຶກອົບຮົມໃນເບື້ອງຕົ້ນເນາະ ຈົນຮອດທ້າຍໂຄງການ ໂຄງການຝຶກອົບຮົມໃນອັນນີ້ກໍໄດ້ ຖືວ່າ ໂດຍ ໂຄງການ ກະເປັນອັນໜຶ່ງທີ່ເຮົາກໍໄດ້ຖອດຖອນບົດຮຽນນຳກັນຫຼາຍຢ່າງເນາະ ແລ້ວກໍຫວັງວ່າຄວາມອົດທົນທີ່ໝູ່ເຮົາໄດ້ພະຍາຍາມຍາດເວລາ ບິແບ່ງເວລາຈາກວຽກອັນອື່ນມານີ້ ຈະຊ່ວຍສ້າງຄວາມຮູ້ເນາະ ບໍ່ແມ່ນແຕ່ສະເພາະຂອງໂຄງການຂອງເຮົາເນາະ ແຕ່ກໍກັບວຽກອັນອື່ນທີ່ມັນກ່ຽວຂ້ອງ ກໍຫວັງວ່າມັນຈະເປັນປະໂຫຍດເນາະ ໃນການນຳໃຊ້ເຂົ້າໃນວຽກປະຈຳວັນ ທັງໃນໂຄງການ ແລະ ນອກໂຄງການຂອງພວກເຮົາຫັ້ນເນາະ. ກໍຊິມີແຕ່ແນວນັ້ນເນາະ ຫວັງວ່າບໍ່ດົນນີ້ຄືຊິໄດ້ພົບກັນຕື່ມ. ໂອເຄ ໂດຍ ຂອບໃຈເດີ ຂອບໃຈເດີ ເສຍສະຫຼະເຂົ້າມາ ມື້ນີ້ກໍລຸ້ນໄດ໋ນີ້ວ່າຈັ່ງໃດເນາະ. ອັນນ່າ ເຮົາຖ່າຍຮູບລວມນຳກັນ ເຮົາຖ່າຍຮູບລວມນຳກັນໄດ້ບໍ່? ເປີດກ້ອງຖ່າຍຮູບລວມນຳກັນໄດ້ບໍ່? ຂອບໃຈຫຼາຍໆເດີ ບົດຮຽນທີ່ນັ້ນສອນໃຫ້. ໂດຍ. ໂອ້ ໜາວວ່າອາຈານສຸຂັນ. ໜາວເດ້ ຢູ່ນ້ຳທານະ. ໂອ້ ອາຈານໄຊຖາວອນ ຄືວ່າມີຫິມະນຳບໍ່? ນີ້ ເສື້ອກັນໜາວ ຫິມະຕົກເຕັມແລ້ວ. ໂອ້. ເຮົາລະຍັງໄດ້ເປີດແອຢູ່. ທາງນີ້ຮ້ອນແຮງ. ອາຈານຊິຂຶ້ນມາລະ ເສື້ອກັນໜາວມາເດີ ຊຸດນີ້ນະ ຢ່າລືມເດີ ໄດ້ເສື້ອກັນໜາວໃໝ່ເດີ. ໜາວແລ້ວເນາະ ລູກຄ້າກໍເລີ່ມໜາວແລ້ວເດ້. ແຕ່ວ່າ ໂອເຄ.